ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາເຮັດຄລິບ ການເຮັດຮົ້ວກັບພໍ່ເຖົ້າເນາະ, ເຮັດຮົ້ວທັງເຮືອນພໍ່ເຖົ້າແຫຼະ ທັງໜ້າ ແລະກະທັງຫຼັງ. ພວກເຮົາກະຊິກຽມເຄື່ອງກຽມຂອງ ແລ້ວກະເຮັດຕາມຂັ້ນຕອນດັ່ງນີ້ເລີຍ. ຂັ້ນຕອນທຳອິດເຮົາກະຈະມາຂຸດຂຸມ ແທກເສົາ ແລ້ວກະຂຸດຂຸມແລວມັນທາງຫຼັງ. ອັນນີ້ຖືວ່າຮົ້ວຫຼັງເຮືອນ ໂຕນີ້ແມ່ນຮົ້ວຫຼັງເຮືອນເນາະ. ຖືວ່າເຮົາກະຂຸດໃກ້ສຳເລັດແລ້ວ ແຕ່ກະປະມານຫົກຂຸມ ຂຸດແຕ່ລະ ເບິ່ງແຕ່ລະຊ່ອງວ່າມັນຊື່ກັນບໍ່. ຂຸດແລ້ວເຮົາກະສັ່ງຫີນສັ່ງຊາຍມາ ສັ່ງຫີນສັ່ງຊາຍມາ ສັ່ງເຫຼັກສັ່ງປູນມາ ສັ່ງເສົາມາ. ບາດນີ້ພວກເຮົາກະສັ່ງເສົາມາອີກ ເພາະວ່າຊິເຮັດທັງໜ້າ ແລ້ວກະທັງຫຼັງເລີຍ. ສັ່ງເຫຼັກມາເພື່ອເຮັດຊານເທຄານ. ຂັ້ນຕອນນີ້ເຮົາກະເທກັນເປື້ອນແລ້ວໆເນາະ ແຕ່ລະຂຸມ ເພື່ອຊິເອົາເສົາລົງ. ຖືວ່າເຮົາເທແລ້ວເບິດຫົກຂຸມເນາະ. ເທແລ້ວເຮົາກໍເລີ່ມການຕັ້ງເສົາໄດ້ເລີຍ ເສົາທຳອິດ ແລ້ວກະເສົາສຸດທ້າຍຂອງໂຕນັ້ນ. ຕັ້ງໂຕນັ້ນແລ້ວ ເຮົາກໍມາຕັ້ງທາງໜ້າອີກ ແລ້ວກະເທອີກທາງໜ້າ ກະໄປພ້ອມໆກັນເລີຍ. ທາງຫຼັງເທແລ້ວ ຮົ້ວຫຼັງເທແລ້ວ ເຮົາກໍຈະສານ ເຮັດເຫຼັກຄານ. ສານເຫຼັກຄານແລ້ວ ເຮົາກໍຈະມາເທຄານ ເທຄານ. ເມື່ອເຮົາເທຄານແລ້ວໆ ອັນນີ້ຂັ້ນຕອນພໍ່ເຖົ້າກຳລັງຈອດປະຕູຮົ້ວ ແລະ ສ່ວນໜຶ່ງອີກ ສ່ວນໜຶ່ງ ອ້າຍນ້ອງສ່ວນໜຶ່ງກໍຈະສົມປູນ ແລ້ວກະກໍ່ໄປນຳປະຕູດ້ານຫຼັງເນາະ. ນີ້ພວກເຮົາກໍຈະກໍ່ໄປຫ້ອງໃຜຫ້ອງມັນ ກໍ່ໄປເທື່ອລະໜ້ອຍ ພາສາຄົນເປັນຄົນບໍ່ເປັນນີ້ແຫຼະ. ພໍ່ເຖົ້າກໍຈອດຮົ້ວ ຖືວ່າມື້ນີ້ເຮົາກະໄດ້ຫຼາຍສົມຄວນ ມື້ນີ້ເຮົາກະໄດ້ຫຼາຍສົມຄວນ. ຝານີ້ ໂອ້ ຍັງເປັນຊ່ອງເປັນຫວ່າງຢູ່ ກະຖືວ່າໄດ້ຫຼາຍເຕີບ. ອັນນີ້ມາມື້ຕໍ່ມາເນາະ ພວກເຮົາກໍກໍ່ຂຶ້ນມາອີກ ເພາະວ່າພັກໄປມື້ໜຶ່ງ ຖືວ່າໄດ້ເຄິ່ງໜຶ່ງ ປະມານໄດ້ເຄິ່ງໜຶ່ງ ພັກຜ່ອນ ຖືວ່າໄດ້ເຄິ່ງໜຶ່ງແລ້ວ ທາງຫຼັງ ຮົ້ວທາງຫຼັງເຮົານີ້ ຖືວ່າໂອເຄ. ມາລອບບ່າຍກໍກໍ່ຂຶ້ນອີກ ຖືວ່າທາງຫຼັງນີ້ກະເຕັມເບິດແລ້ວ ຍັງເຫຼືອແຕ່ເບິ່ງຊ້າຍມືເນາະ. ນີ້ ມາເບິ່ງຊ້າຍມື ເຮົາກໍກໍ່ຂຶ້ນເຕັມເບິດ ຖືວ່າໂອເຄແລ້ວ. ມີແຕ່ຍັງແຕ່ກັນເຫຼັກກັນຂະໂມຍ ເພິ່ນຊິຈອດຕາມຫຼັງເນາະ ພໍ່ເຖົ້າກະ. ມາ ເຮົາກໍມາລອບໜ້າເລີຍ ກໍ່ເສົາ ເທຄານ ຄານລຸ່ມ ແລ້ວກໍຊິກໍ່ອີກ ຖືວ່າເຮົາຍ້າຍມາທາງໜ້າ ພໍ່ເຖົ້າກໍເຮັດເຫຼັກຮົ້ວ ຮົ້ວທາງໜ້າ. ຖືວ່າມື້ນີ້ເຮົາກໍກໍ່ແລ້ວ ເທແລ້ວ ທັງເທິງທັງລຸ່ມກໍ່ແລ້ວອີກ ແລ້ວກໍກໍ່ເສົາກໍສ່ຳວ່າໃກ້ຊິແລ້ວແລ້ວ. ສ່ວນພໍ່ເຖົ້າກໍເພິ່ນຊິຈອດປະຕູໃຫຍ່ ປະຕູໃຫຍ່ທາງເຂົ້າ ໂອ້ຍ ທຸຍ ປະຕູໃຫຍ່ທາງເຂົ້າ ເວົ້າກໍບໍ່ຖືກ. ນີ້ແຫຼະ ຖືວ່າເອົາຂຶ້ນແລ້ວເຫຼັກເນາະ ສຳເລັດແລ້ວທາງໜ້າ. ມາຖ່າຍລອບຫຼັງອີກ ຖືວ່າພໍ່ເຖົ້າເພິ່ນຈອດແລ້ວແລ້ວທາງຫຼັງກະກັນຂະໂມຍ. ກັບມາທາງໜ້າອີກ ທາງໜ້າຖືວ່າເຮົາໂບກແລ້ວ ເອົາປະຕູຂຶ້ນແລ້ວ ແລ້ວເບິດ ເຫຼືອແຕ່ສີເນາະ ໃຫ້ນ້ອງມາໂບກຊ່ອຍ ກະບໍ່ໄດ້ຖ່າຍເພິ່ນໄວ້. ຮອດນີ້ຖືວ່າຄລິບເຮົາຈົບລົງ ເຫຼືອແຕ່ທາສີເນາະ. ຂໍຂອບ